າຍນ້ຳ ຂາຍນ້ຳ. ເບິ່ງ ເບິ່ງ ຢ່າພ້າວ ເອົາຫຼາຍປານນີ້. ຂາຍນ້ຳ ທາງເຂົ້າປ່າຊ້າ ປ່າຊ້າ ບ້ານຄັນທາຈານ ບ້ານສາວສຸປານີ ມັນກໍຈະຕິດຫົນທາງໃຫຍ່ນະພີ່ນ້ອງ. ເດ້ ກຳລັງມາແຫຼະ ຕິດທາງໃຫຍ່. ຕອນນີ້ຈະເປັນບັນຍາກາດຂາຍນ້ຳ ກຳລັງສົ່ງສະການ ກຳລັງເຄື່ອນສົບລົງມາປ່າ ມາເຜົາພີ່ນ້ອງເອີຍ. ກຳລັງເຄື່ອນສົບຂອງອ້າຍລຳເນົາ. ຄົນຫຼາຍບ້ານເລີຍເນາະ ສ່ຳຊິຫຼາຍເດ້ເຈົ້າ. ເຮີ້ຍ ເຢັນເດ້ ເຢັນນຳຜູ້ຈົກນ້ຳເດ້. ເອົາມາຊີມເບິ່ງເດີ ຂາຍກ່ອນເດີ. ເອົາໂຕມັນບໍ່ທັນບໍ່ແທງມາ ແຫກມັນ ບໍ່ແຊບ. ໃຜລະເວົ້າ ບໍ່ໄດ້ຊື້ ເອົາມາເງິນ. ມັນບໍ່ແຊບ ບໍ່ແມ່ນໝົດອາຍຸບໍ່ ຄັນບໍ່ແຊບ. ບໍ່ແມ່ນເພິ່ນອີ່ມບໍ່? ກໍແຊບສ່ຳນີ້ແຫຼະເນາະ. ນ້ຳສີຂຽວ. ຊື້ ຊື້ ໂຕນີ້ບໍ່ໄດ້ໃສ່ອັນນັ້ນບໍ່? ບໍ່ໄດ້ໃສ່ນ້ຳ. ປົນນ້ຳນຳເດີ. ນ້ຳສົ້ມນຳ. ໄດ້ຍິນສຽງແລ້ວໃດ ແຕ່ຍັງມາບໍ່ຮອດຊື່ໆ. ຕຽມຂາຍນ້ຳພີ່ນ້ອງເອີຍ. ນາງສວຍ ໄປເຍືອງມາຂາຍໃຫ້ແດ່. ເດັກເຂົາເຈົ້າມາແລ້ວ ມາເລີຍເຮີ້ຍ. ຍາພໍ່ຍາຄູມາເລີຍ ຍໍມາແດ່ແມ່ນ້ຳນະ. ຂາຍ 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 ບໍ່ທັນ ຈອດ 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 ແນ່ ບໍ່ໄດ້ ບໍ່ທັນ ຈອດ ຈອດ ໄດ້ຈັ່ງເອົາເຂົ້າ. ຍາພໍ່ ຍາພໍ່ເພິ່ນກໍຢາກນ້ຳໃດ ເຂົ້າໄປບັດຫິວໃດ ເພື່ອຊິແລ້ວ. ນ້ຳເຢັນໆເດີ ກຳລັງມາ ກຳລັງມາ. ກະໂຕກອ່ອນເດີເຮີ້ຍ ຢ່າໃສ່ຫຼາຍເດີກະໂຕກນະ. ເຮີ້ຍ ຂ້ອຍຊິເບິດລະ ເຕີມໃຫ້ເຕັງແດ່ເຮີ້ຍ. ລົດນະກະຍີ່ຫໍ້ດຽວກັນເບິດພີ່ນ້ອງ ຈັກຂອງໃຜເປັນຂອງໃຜ. ແມ່ນຜູ້ດຽວບໍລິຫານບໍ່? ສຸເພິ່ນເວົ້າຢູ່ ຕ່າງແຕ່ປີກັນຢູ່ຫັ້ນນະ ມີແຕ່ລົດຍີ່ຫໍ້ນີ້ເບິດເລີຍ. ນັ້ນແຫຼະ ຈັ່ງວ່າປ້າເລກ 17 ເຂົາເຈົ້າ ເຈົ້າບໍ່ທັນລົງ. ເນາະ ນ້ຳເຮົາໄດ້ຊິໄດ້ຂາຍສະບັດນີ້. ຈອດຊື້ນ້ຳ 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 ຢາກຂາຍ ຢາກຂາຍ. ມີແຕ່ລົດຍີ່ຫໍ້ນີ້ເບິດ. ໂອ້ ສຸເພິ່ນເຈົ້າຂອງລົດກໍຈົນຫຼົງລົດກັນເຫີ ຈັກຄັນໃດລົດເຮົາ ສຸເພິ່ນວ່າ. ມາແລ້ວພີ່ນ້ອງເອີຍ ບໍ່ໄດ້ວ່າຊິວ່າທາງນີ້ໜັກແທ້ບໍ່. ເອົາ ຍາພໍ່ ຍາພໍ່ແຊງເບາະ ເພິ່ນມາຍ່າງມານຳຫຼັງ. ມາຂ້າງນີ້ເດີເຮີ້ຍ ເອງ ໄປແມ່ ໃຜຊິໄປຂ້າງນັ້ນກໍໄປກ່ອນ ເຮົາຊິຢູ່ຂ້າງນີ້. ເອີ ຫຍັບໄປອີກກໍໄດ້ເຮີ້ຍ ຫຍັບໄປອີກກໍໄດ້. ເອົາໄປອີກໄດ້ແມ່ຂ້າງໜຶ່ງ ໄປໝ່ອງນີ້ ສອງ ເອົາທາງນີ້ນຳ. ຍາພໍ່ນະນັ່ງ ຍາພໍ່ນະນັ່ງ ຄັນຮອດອັນນັ້ນຈັ່ງບໍ່ນັ່ງ. ນັ່ງລົງກໍຮຸບຕີນສິ້ນແດ່ເດີນາງ. ຜູ້ຖ່າຍບໍ່ດີເດ້ເນາະ ນັ່ງລົງ. ຫຼາຍຮ້ານຍາພໍ່ ຊື້ເບິດ. ອັນນີ້ຈະເປັນປະເພນີສົ່ງສະການຢູ່ທີ່ ສປປ ລາວ ຂອງເຮົາເນາະພີ່ນ້ອງ. ພີ່ນ້ອງຊາວລາວຊາວພຸດເຮົາກໍຈະມີການທີ່ແຫ່ເຂົ້າປ່າຊ້າແບບນີ້ແຫຼະພີ່ນ້ອງ ແຫ່ສົບເຂົ້າປ່າຊ້າ ທຳການເຜົາ ປະເພນີລາວ. ເບິດລະບໍ່? ຊາມເຮົາເບິດບໍ່? ບໍ່ພໍກັນຊ້ຳບໍ່? ຍັງຢູ່. ເຮົາກໍຊິເປັນມືກ້ອງຊັ້ນນະ. ເຮົາຊິເກັບພາບເດີຊະ. ປ້າດ ຢ່າບອກໄດ້ວ່າໃຫ້ໃສ່ຮອດກະສອບນະ. ຜູ້ຊາຍເອົາແມ່ຫຳ. ຜູ້ຊາຍເອົາໂລດກໍໄດ້. ໂຕກໍອຸ້ມເອົາ ພັບເຂົ້າແລ້ວອຸ້ມເອົາ ເອົາໄປທາງຍາພໍ່ພຸ້ນ ເອົາໄປທາງຈົວພຸ້ນ. ພິທີການແຫ່ເຄື່ອນສົບລົງປ່າຊ້າ ງານເຜົາສົບອ້າຍລຳເນົາ ພີ່ນ້ອງເອີຍ. ເປັນພີ່ນ້ອງເພື່ອນບ້ານ ບ້ານສາວສຸປານີເອງ ກໍຈະເປັນແບບນີ້ເນາະ ປະເພນີລາວໆເຮົານະພີ່ນ້ອງ. ມີການຂາຍນ້ຳອີກເດ້ ມີຂາຍນ້ຳ ມີຫວ່ານເງິນ. ນີ້ເດັກໆ ເກັບ ເຂົາບໍ່ໄດ້ຢ້ານໄດ໋ ເດັກນ້ອຍນີ້ນະ ເດັກນ້ອຍພັດ ຈົວກໍຫຼາຍ ແມ່ຂາວກໍຫຼາຍ ບຸນບາລະມີລາວກໍສູງອີ່ຫຼີ. ປາດ ຜູ້ວີເງິນນະກໍຕິດຮອດໜ້າຜາກ. ບຸນບາລະມີລາວລະ. ພີ່ເອີຍ ຫຍັບມາທາງນີ້ບັດນີ້ນະ ຍ່າງໄປໃສບັດນີ້. ເອີ ຄົນກະຫຼາຍບ້ານພີ່ນ້ອງເອີຍ. ລາວກໍຈະບໍ່ແມ່ນຄົນໃນບ້ານເຮົາດອກພີ່ນ້ອງ ລາວຈະເປັນຄົນບ້ານຂະຍອງ ມາເອົາເມຍຢູ່ບ້ານເຮົາ. ແລ້ວກໍພໍ່ເຖົ້າແມ່ເຖົ້າເພິ່ນກໍຄົນຕ່າງບ້ານຕ່າງຖິ່ນອີກເດ້ ແຕ່ວ່າກໍຮັກແພງເນາະພີ່ນ້ອງ. ຫຼາຍບ້ານຫຼາຍບ່ອນເພິ່ນກໍໄດ້ມາແບບນີ້ແຫຼະ ມາຫຼາຍ ມາສົ່ງກັນຫຼາຍ ມາສົ່ງຄັ້ງສຸດທ້າຍພີ່ນ້ອງເອີຍ. ມາຈູດມາເຜົາສົບຄັ້ງສຸດທ້າຍ ໄປເກີດບ່ອນດີສົມສຸກ. ຍ່າງຢູ່ບໍ່? ເອົານ້ຳໃສ່ ນ້ຳໃສ່ ຄັນມັນອັນກໍນ້ຳໃສ່. ມາແດ່ແມ່ ຂາຍນ້ຳຫັ້ນແຫຼະ ມາເອົາ. ເຮີ້ຍ ເອົາແດ່ແມ່ ນູນ ເອົາແດ່ແມ່ນ້ຳນະ. ອ້າ ແດດອີ່ຫຼີລໍນີ້ມື້ນີ້ຫະ. ເບິດແລ້ວບໍ່? ເບິດແລ້ວ ເອົາມັນເບິດເລີຍ ຄົນຫຼາຍ. ອັນໃດຫຼອດເຮົາຄືບໍ່ພໍສຳ ຫຼອດ ຫຼອດໃຫຍ່ເຂົາບໍ່ເອົາອັນນັ້ນນະ. ປາດ ຮ້ອນແຫມ ແຫມຮ້ອນ. ພີ່ນ້ອງຫຼາຍບາດ ໂອ້ ຍັງຫຼາຍເດ້. ເຮີ ບໍ່ເຢັນຊ້ຳບາດນີ້ ແກະລົງນ້ຳແລ້ວຈຸ່ມເອົາໂລດ ແກະລົງນ້ຳແລ້ວຈຸ່ມ ແກະລົງນ້ຳແລ້ວຈຸ່ມເອົາ. ເອີ ນະແມ່ເຮີ້ຍ ເອົາອອກມານະແມ່ ນ້ຳໂຕນະ ໂຕຖິ້ມຄືນເຮັດຫຍັງ? ເອົາມາໃສ່ອີກ ຊ່ວຍເນັດອັນນະໂຕນະ. ເຊີຍຢູ່ ຈັ່ງວ່າ ຕະກີ້ບໍ່ແກະໃສ່ນະເວີຍ. ໃນກະສອບຫັ້ນໄດ້ຍັງຢູ່ນັ້ນນະ? ຫຼອດເບິດແລ້ວ ເບິດແລ້ວ. ໂອ້ ຫຼາຍເຕີບພີ່ນ້ອງເອີຍ ຄົນກໍໄດ້ ຄົນຫຼາຍບ້ານ ພີ່ນ້ອງທາງຝັ່ງໄທກໍມາຫຼາຍຢູ່ເດ້. ມີພີ່ນ້ອງຄົນໄທກໍມາ ແຖວນາສີດາ ແຖວນາຫ້ວຍກອກນີ້ ເບິດແລ້ວ ມາຫຼາຍຢູ່. ພີ່ນ້ອງໄທເພິ່ນກໍມາ ຄົນຫຼາຍບ້ານຫຼາຍບ່ອນ ພີ່ນ້ອງຮັກແພງກັນ ມາ ໝູ່ຄູ່. ຂາຍເຈ້ດາວຂາຍດີ ໂອ້ ຮ້ານເຈ້ດາວນີ້ຂາຍດີ ແຊ່ໄວ້ນຳ. ເອີ ພໍຊັ້ນນະ ບໍ່ແລ້ວພັດບໍ່ ເອີ ເອົາລົງເບິດອັນນັ້ນມັນນັ້ນແຫຼະເຮີ້ຍ. ເອີ ເອົາລົງເບິດຫັ້ນມັນນັ້ນແຫຼະ ເທື່ອຢາກກິນ ໃຫ້ມັນເຢັນ ເອົາລົງເບິດຫັ້ນແຫຼະ ໃຫ້ມັນເຢັນ. ເບິດເອົາກໍດີ. ອາ ຄົນຍັງມີຢູ່ເດ້ ຖ້າບໍ່ມີກໍຂາຍນ້ຳຊື່ໆນີ້ນະ. ເອີ ໂທ ຮຸບນ້ຳກ້ອນໃສ່ບາດນີ້ນະ. ເອົາ ຮຸບນ້ຳກ້ອນໃສ່ບາດນີ້. ເອົາຫຼອດພຸ້ນອີ່ຫຍັງມັນມາຢູ່ໃນນີ້ຫຼອດ ນີ້ນະຫຼອດນີ້. າແຫຼະ ຄົນຫຼາຍໆ ພີ່ນ້ອງເອີຍ. ນ້ຳເປົ່າ ນ້ຳເປົ່າ ມີນ້ຳບໍ່? ເອົານ້ຳ ເອົາອັນນະເຮີ້ຍ ເບິດແລ້ວ ນ້ຳກິນ ນ້ຳກິນ. ເອີ ເຈົ້າເວົ້າ ບໍ່ແມ່ນນ້ຳເປົ່າ. ຮະ? ນ້ຳ ນ້ຳ ນ້ຳ. ຍາພໍ່ຍັງຢູ່. ຖາມໄປກ່ອນ. ເອົາຟືນເຂົ້າໄປວາງເພີງ ພີ່ນ້ອງເອີຍ. ເຈົ້າອັນ ອັນນີ້ບັນຍາກາດຢູ່ໃນປ່າຊ້ານະພີ່ນ້ອງ. ແນ່ ແມ່ຄ້າມາຖິ້ມຮອດຮ້ານ ຖິ້ມຮອດຊາມ. ແຕ່ປ່າແຫຼະພີ່ນ້ອງເອີຍ ຕອນນີ້ກະຊິເມືອ ເຮົາກະບໍ່ໄດ້ອັນຢູ່ຖ້າຈູດດອກພີ່ນ້ອງ ເຮົາວາງຟືນແລ້ວ ຕອນນີ້ກະຊິຂຶ້ນເມືອເຮືອນກ່ອນ ຫາເຮັດຢູ່ເຮັດກິນ. ນັ່ງໃນບໍ? ປາດ ເລີດເລີ ໃຫ້ฉัນນັ່ງນຳແດ່. ໂອ້ ໃຜກະບໍ່ເຂົ້າໃນເຮີ້ຍ ບໍ່ມີຄົນ. ໂອ້ຍ ຍັງອີກບໍ່? ຍັງອີກຢູ່ບໍ່? ຂີ້ເຂັບອັນນີ້ກໍມານຳເຮົານະ ຂີ້ເຂັບອັນກໍແຂນລາວຫັ້ນນະເນາະ ມັນບໍ່ຕອດເສີຍ ງໍຫຼັງຂ້ອງຢູ່. ຫັ້ນລາວເຮົາເວົ້າຄັກໆເລີຍ ບໍ່ໄດ້ຢາກໄປ. ແມງງອດ ໂອ້ຍ ເລກແມງງອດມື້ນີ້ນະ. ນັ້ນແຫຼະ ເຮົາກໍເວົ້າຂີ້ເຂັບ ເປັນເລກຂີ້ເຂັບ. ແມງງອດ ອັນ ແມງງອດອັນເລກຫຍັງວະ? ແມງງອດບໍ່ມີ ມີແຕ່ເລກຂີ້ເຂັບ. 00 00 2060 20 60 00. ລາວກໍເວົ້າຄັກໆເລີຍ ລາວບໍ່ໄດ້ຢາກໄປນຳເດີລາວວ່າ. ລາວຂໍຄັກແທ້ ເຈົ້າວ່າລາວໃຫ້ໂຊກນະເຮີ້ຍ. ຍັງຈະໄດ້ເລກນະ ຈະໄດ້ເລກບໍ່? ໄດ້ບໍ່? ບໍ່ ແມງງອດຫັ້ນແຫຼະ ມັນຈັບແຂນເຂົາເຈົ້າ. ກໍເລີຍເອົາແມງງອດອອກໃຫ້ລາວ ສົງໄສຊິຖືກເລກນຳລາວຢູ່. ເອົານຳລາວ ມາຊື້ເຮົາກໍໄດ້ເຮີ້ຍ. ຄືບໍ່ມີຄົນເນາະ? ບໍ່ມີຄົນຂີ່ນຳເຮົາບໍ່? ໄປເມືອ ເຂົາຍ່າງເອົາເບິດຂອງໃກ້ໆໜຶ່ງ. ໂອເຄພີ່ນ້ອງ ສຳລັບຄລິບນີ້ເນາະ ເຊົ້ານີ້ກໍເກັບພາບບັນຍາກາດໄດ້ພຽງສ່ຳນີ້. ມາສົ່ງອ້າຍລຳເນົາມື້ສຸດທ້າຍເດ້ພີ່ນ້ອງເອີຍ ບາດນີ້ໄປທາງໄປ ໂອ້ຍ ວ່າເບິດແລ້ວ ຍັງມີຢູ່. ມາ ເມືອບາດນີ້ ມາຫາຢູ່ເຮັດກິນຢູ່ເຮືອນຕໍ່.